ສະພາທິດສະດີສູນກາງພັກຈັດກອງປະຊຸມສະຫຼຸບວຽກງານ 5 ປີ, ປີ 2021 ຫາ 2025 ແລະ ທິດທາງແຜນການປີ 2026 ຫາ 2030. ສະພາທິດສະດີສູນກາງພັກໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານຂອງສະພາທິດສະດີສູນກາງພັກໄລຍະ 5 ປີ, ປີ 2021 ຫາ 2025 ແລະ ທິດທາງແຜນການປີ 2026 ຫາ 2030 ໃນວັນທີ 13 ມີນາ 2026 ທີ່ຫ້ອງປະຊຸມໃຫຍ່ຂອງສະພາທິດສະດີສູນກາງພັກ, ໂດຍການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ. ເຂົ້າຮ່ວມກອງປະຊຸມມີບັນດາສະຫາຍຄະນະປະຈຳສະມາຊິກສະພາທິດສະດີສູນກາງພັກ ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງ. ສະຫາຍ ຄຳພັນ ເຜີຍຍະວົງ ໄດ້ກ່າວວ່າ, ຕະຫຼອດໄລຍະ 5 ປີຜ່ານມານີ້, ໂດຍໄດ້ຮັບການນຳພາຊີ້ນຳຈາກກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ເຫັນວ່າ ບັນດາວຽກງານຕ່າງໆຂອງສະພາທິດສະດີສູນກາງພັກ ແມ່ນໄດ້ຮັບການພັດທະນາຂຶ້ນເປັນກ້າວໆ ຖ້າທຽບໃສ່ໄລຍະຜ່ານມາ, ເຊິ່ງມັນສະແດງອອກເປັນຕົ້ນແມ່ນບົດບາດຂອງສະພາທິດສະດີໄດ້ຮັບການຍົກສູງຂຶ້ນ ແລະ ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກສູນກາງພັກ. ເຊິ່ງສະພາທິດສະດີສູນກາງພັກໄດ້ປະຕິບັດສຳເລັດພາລະກິດອັນໃຫຍ່ຫຼວງທີ່ພັກມອບໝາຍ ເປັນຕົ້ນ ການຂຽນໂຄງການການເມືອງສະບັບທີ 3 ຂອງພັກ, ການສະຫຼຸບ 40 ປີແຫ່ງການປ່ຽນແປງໃໝ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ການຄົ້ນຄວ້າທິດສະດີພຶດຕິກຳ ແລະ ການຈັດກອງປະຊຸມສຳມະນາສອງພັກ ແລະ ວຽກງານອື່ນໆ ເຫັນວ່າມີຜົນສຳເລັດສູງ ແລະ ໄດ້ຮັບຄວາມຍ້ອງຍໍຊົມເຊີຍຈາກຂັ້ນເທິງ ໃນຖານະປະຕິບັດພາລະບົດບາດເປັນເສນາທິການໃຫ້ແກ່ພັກ. ໄດ້ເອົາໃຈໃສ່ປະຕິບັດໜ້າທີ່ວຽກງານໂດຍຍຶດໝັ້ນຫຼັກການນຳພາຂອງພັກ, ສອດຄ່ອງກັບລັດຖະທຳມະນູນ ແລະ ລະບຽບກົດໝາຍ, ເຊິ່ງເປັນການສະແດງເຖິງສະຕິຕື່ນຕົວທາງດ້ານການເມືອງ ແລະ ຄວາມຮັບຜິດຊອບສູງຂອງສະພາທິດສະດີສູນກາງພັກ ຕໍ່ກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ. ກອງປະຊຸມໄດ້ສຸມໃສ່ບາງບັນຫາ ຄື ໄດ້ຮັບຟັງລາຍງານການສະຫຼຸບຕີລາຄາຜົນການຈັດຕັ້ງເຄື່ອນໄຫວວຽກງານຂອງສະພາທິດສະດີສູນກາງພັກ ໄລຍະປີ 2021 ຫາ 2025 ແລະ ວາງທິດທາງແຜນການໄລຍະປີ 2026 ຫາ 2030, ຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ບົດສະຫຼຸບຕີລາຄາການຈັດຕັ້ງເຄື່ອນໄຫວວຽກງານຂອງສະພາທິດສະດີສູນກາງພັກ ໄລຍະ 5 ປີຜ່ານມາ ແລະ ວາງທິດທາງແຜນການ 5 ປີໃນຕໍ່ໜ້າ ຄືປີ 2026 ຫາ 2030. ຄົ້ນຄວ້າປະກອບຄຳເຫັນໃສ່ບັນດານິຕິກຳຂອງສະພາທິດສະດີສູນກາງພັກໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ແລະ ການແລກປ່ຽນບົດຮຽນເຊິ່ງກັນແລະກັນໃນການປະຕິບັດໜ້າທີ່ການເມືອງຂອງສະພາທິດສະດີສູນກາງພັກໃນໄລຍະຜ່ານມາ. ກອງປະຊຸມໄດ້ດຳເນີນເປັນເວລາໜຶ່ງຄາບເຊົ້າ ດ້ວຍຜົນສຳເລັດຢ່າງຈົບງາມ ເພື່ອເປັນພື້ນຖານໃຫ້ແກ່ການເຄື່ອນໄຫວ ແລະ ຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ. ບັນດາທ່ານຄະນະປະຈຳ, ບັນດາຄະນະກຳມະການດ້ານຕ່າງໆ ແລະ ຄະນະເລຂາທິການວິທະຍາສາດ, ບັນດາສະຫາຍສະມາຊິກສະພາທິດສະດີ ຈະຕ້ອງໄດ້ພ້ອມກັນຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມໃນຄັ້ງນີ້ ອອກເປັນແຜນການ, ແຜນງານອັນລະອຽດຂອງຕົນ ແລະ ຮ່ວມກັບການຈັດຕັ້ງພັກ, ລັດ ທັງສູນກາງ ແລະ ທ້ອງຖິ່ນ ພ້ອມກັນເຮັດສຳເລັດວຽກງານ. ພ້ອມນີ້ກໍຕ້ອງໄດ້ປະສານສົມທົບກັບບັນດາພັກການເມືອງຂອງເພື່ອນມິດຍຸດທະສາດ, ເພື່ອນຮ່ວມອຸດົມການໃນການຄົ້ນຄວ້າທິດສະດີພຶດຕິກຳ ແລະ ຕັ້ງໜ້າຈັດຕັ້ງເຄື່ອນໄຫວວຽກງານໄລຍະ 5 ປີ 2026 ຫາ 2030 ຂອງສະພາທິດສະດີສູນກາງພັກ ໃຫ້ມີຜົນສຳເລັດໃໝ່ຍິ່ງຂຶ້ນ.